ທ່ານ ພັນແສງ ວິພາວັນ ກຳມະການພັກແຂວງ, ຫົວໜ້າພະແນກການເງິນແຂວງບໍລິຄຳໄຊ ລາຍງານຕໍ່ກອງປະຊຸມເປີດກວ້າງ ຄົບຄະນະບໍລິຫານງານພັກແຂວງຄັ້ງທີ 5 ສະໄໝທີ 8 ໃຫ້ຮູ້ວ່າ ການເກັບລາຍຮັບສ່ວຍສາກອນ ແລະ ຄຸ້ມຄອງຊັບສິນ 6 ເດືອນຕົ້ນປີ 2026 ແຜນການປີສູງເກີນຖານລາຍຮັບຕົວຈິງ, ການຍົກຍ້າຍຖານລາຍຮັບຫຼັກກັບຄືນສູນກາງ, ການເກັບລາຍຮັບຂັ້ນທ້ອງຖິ່ນຍັງປະຕິບັດໄດ້ຕ່ຳ. ສາເຫດທີ່ພາໃຫ້ການເບີກຈ່າຍລາຍຈ່າຍລົງທຶນຂອງລັດລ່າຊ້າ, ການປ່ຽນແປງລະບົບການເງິນໃໝ່, ຄວາມເຂັ້ມງວດຂອງລະບົບລິບມິດ, ຄວາມບໍ່ພ້ອມດ້ານເອກະສານຂອງຜູ້ຮັບເໝົາ. ຖ້າສົມທຽບແລ້ວກັບແຜນທີ່ພວກເຮົາສະເໜີຂຶ້ນໄປຫັ້ນແມ່ນສູງຂຶ້ນຕື່ມອີກ 7.69 ສ່ວນຮ້ອຍ ທຽບໃສ່ປີຜ່ານມາ. ປະກອບກັບສະພາບເສດຖະກິດມະຫາພາກມີການຂະຫຍາຍຕົວຄ່ອນຂ້າງຕ່ຳ, ອັດຕາເງິນເຟີ້, ລາຄານ້ຳມັນເຊື້ອໄຟທີ່ເພີ່ມຂຶ້ນຢ່າງກ້າວກະໂດດ ໄດ້ສົ່ງຜົນກະທົບຕໍ່ການນຳເຂົ້າສິນຄ້າ ແລະ ການຂົນສົ່ງສິນຄ້າ, ຂູດລາຍຮັບສ່ວຍສາອາກອນ ແລະ ຄຸ້ມຄອງຊັບສິນ. ອີງໃສ່ແຜນ 2026 ເຫັນວ່າ ເຊິ່ງທຽບກັບແຜນຂອງແຂວງທີ່ສະເໜີໄປຫາກະຊວງນັ້ນ, ແຜນທີ່ເພິ່ນມອບໃຫ້ພວກເຮົາແມ່ນສູງເກີນທີ່ພວກເຮົາສະເໜີໄປ 42 ສ່ວນຮ້ອຍ ຫຼື ຄິດເປັນເງິນຢູ່ 133.74 ຕື້ກີບ. ການຍົກຍ້າຍຖານລາຍຮັບຫຼັກຄືນໃຫ້ສູນກາງ, ໂດຍສະເພາະແມ່ນສອງຫົວໜ່ວຍ ຄື ບໍລິສັດໄຟຟ້ານ້ຳເທີນ 1 ແລະ ບໍລິສັດໄຟຟ້າເທີນຫີນປູນພາວເວີ ເຊິ່ງເຄີຍເປັນຖານລາຍຮັບທີ່ກວມເອົາເຖິງ 95.06 ສ່ວນຮ້ອຍຂອງການຄຸ້ມຄອງຊັບສິນ ແລະ 53.58 ສ່ວນຮ້ອຍຂອງສ່ວຍສາອາກອນຂອງແຂວງຂອງເຮົາ. ເຊິ່ງລາຍຮັບສອງຫົວໜ່ວຍດັ່ງກ່າວນີ້ໄດ້ຖືກຍົກຍ້າຍກັບຄືນໄປມອບໃຫ້ທາງທີ່ສູນກາງ. ສາມ, ການເກັບລາຍຮັບຂັ້ນທ້ອງຖິ່ນຍັງບໍ່ສູງ, ໂດຍສະເພາະການຈັດເກັບລາຍຮັບຂັ້ນເມືອງ ເປັນຕົ້ນແມ່ນອາກອນຈຸລະວິສາຫະກິດ, ຄ່າທາງ, ຄ່າອາກອນທີ່ດິນ ຍັງປະຕິບັດໄດ້ໃນລະດັບຕ່ຳ, ບໍ່ທັນກວມເອົາຖານລາຍຮັບທັງໝົດ. ເຊິ່ງຕາມຕົວເລກແລ້ວ ພວກເຮົາມີຖານລາຍຮັບທັງໝົດຢູ່ໃນທົ່ວແຂວງແມ່ນ 5,026 ຫົວໜ່ວຍ. ຢູ່ໃນນີ້ຂັ້ນແຂວງ 995 ຫົວໜ່ວຍ ແລະ ຂັ້ນເມືອງ 4,031 ຫົວໜ່ວຍ. ສາເຫດທີ່ພາໃຫ້ການເບີກຈ່າຍລາຍຈ່າຍລົງທຶນມີການຊັກຊ້າ. ໜຶ່ງ, ຍ້ອນວ່າໃນປີ 2026 ທາງກົມງົບປະມານໄດ້ມີການປັບປຸງລະບົບການເບີກຈ່າຍງົບປະມານແບບໃໝ່ ຄືລະບົບພີມິສ ເຊິ່ງຍັງບໍ່ທັນໄດ້ເຊື່ອມໂຍງຂໍ້ມູນຢ່າງລະອຽດ ລະຫວ່າງພະແນກການເຈົ້າຂອງໂຄງການ ແລະ ພະແນກການເງິນຢ່າງສົມບູນ. ເຊິ່ງຊິເຫັນໄດ້ວ່າໃນໄລຍະຜ່ານມາ ບັນດາພະແນກການທີ່ສະເໜີເບີກຈ່າຍງົບປະມານຄ່ອນຂ້າງຊັກຊ້າເນາະ. ສ່ວນໜຶ່ງກໍຍ້ອນວ່າພະນັກງານພວກເຮົາແດ່, ສ່ວນໜຶ່ງກໍຍ້ອນລະບົບມີຄວາມຂັດຂ້ອງແດ່. ໂດຍສະເພາະໂຕທີ່ເບີກຈ່າຍຢູ່ຜ່ານລະບົບພີມິສນີ້ ເງິນເກີນແຜນ 2025 ນີ້ ພວກເຮົາຍັງບໍ່ທັນສາມາດລົງລາຍລະອຽດໃນລະບົບນັ້ນໄດ້ເທື່ອ. ອັນທີສອງ ກ່ຽວກັບລະບົບພີມິສນີ້ລະແມ່ນ ຄ່ອນຂ້າງຈະເຂັ້ມງວດກວ່າການກວດກາຂອງພະນັກງານຂອງພວກເຮົາໃນໄລຍະຜ່ານມາ. ເຂັ້ມງວດຄືແນວໃດ? ຖ້າຫາກວ່າຂໍ້ມູນຂອງມູນຄ່າໂຄງການລົງທຶນຂອງລັດທີ່ສະພາຮັບຮອງກັບມູນຄ່າສັນຍາບໍ່ກົງກັນ ແມ່ນໂຕນີ້ລະບົບມັນຈະປະຕິເສດອັດຕະໂນມັດເລີຍ. ເຫດຜົນຂອງຄວາມບໍ່ກົງກັນລະຫວ່າງມູນຄ່າສະພາຮັບຮອງກັບມູນຄ່າສັນຍາ ມັນກໍມີຫຼາຍເຫດຜົນເນາະ ບັນດາທ່ານ. ອັນທີໜຶ່ງກໍແມ່ນມູນຄ່າທີ່ສະພາຮັບຮອງຫັ້ນສູງກວ່າມູນຄ່າສັນຍາ, ຍ້ອນວ່າໃນການປະມູນຕົວຈິງເນາະ ບໍລິສັດທີ່ສະເໜີມູນຄ່າເຂົ້າໄປຫັ້ນກໍແມ່ນຕ່ຳກວ່າສະພາຮັບຮອງ, ເຊິ່ງມູນຄ່າມັນບໍ່ຫຼາຍ ແລະ ພວກເຮົາກໍບໍ່ທັນໄດ້ສະເໜີ ແລະ ແກ້ກັບສະພາເທື່ອ. ອັນທີສອງ ມູນຄ່າຂອງຜູ້ປະມູນຫັ້ນສູງກວ່າມູນຄ່າຂອງສະພາຮັບຮອງ. ອັນນີ້ແມ່ນພວກເຮົາກຳລັງສະເໜີວິທີປັບປຸງແກ້ໄຂຢູ່. ສ່ວນທີສາມກໍແມ່ນບັນດາບໍລິສັດຮັບເໝົາເອງທີ່ຮອດປັດຈຸບັນນີ້ຍັງບໍ່ທັນສະເໜີເພື່ອຂໍຊຳລະໂຄງການ. ອີກຈຳນວນໜຶ່ງກໍແມ່ນບັນດາໂຄງການໃໝ່ທີ່ຢູ່ໃນລະຫວ່າງກະບວນການຈັດປະມູນຈັດຊື້ຈັດຈ້າງ, ຈຶ່ງມັນບໍ່ທັນໄດ້ສາມາດຖອນການຊຳລະໄດ້.